ໂລ ຮາໂລ ເອີຍ ໝົດ ອັນ ໄລ່ອຶ່ງບໍ່? ໂດຍ ສະບາຍດີ ໂດຍ ໄລ່ອຶ່ງບໍ່? ຄືເຫັນລຸງປອນຖ່າຍອຶ່ງ. ອີຫຍັງນະ? ຝົນຕົກແຮງບໍ່ທາງພຸ້ນນະ? ດຽວໆ ເວົ້າເລື່ອງອັນ ບ່າວຄຳຂວັນເນາະ ເລື່ອງຜູ້ຜູ້ຊ່ອຍຂວັນເນາະ. ພາກັນເຮັດຫຍັງຄືເຮົາ ຄືວ່າຊ່ຳນີ້ແຫຼະຍັງນອນຢູ່ ໄປກ້ານອຶ່ງເດິກບໍ່? ເຈັບຄໍນະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເພງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິຊົມ ເຂົ້າມາກົດໄລກົດແຊ ເບິ່ງຄລິບ ເບິ່ງໂຄສະນາໃຫ້ບ່າວວຽງເນາະ ເພງເນາະ ທຸກຄລິບພີ່ນ້ອງເອີຍເນາະ ກໍມີຄອມເມັນຕ່າງໆນານາຫັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າເຮົາກໍຮັບຟັງເບິດທຸກຄອມເມັນພີ່ນ້ອງເນາະ ຖ້າວ່າ ຖ້າບໍ່ມີ FC ຫຼືວ່າແນວໃດກະ ຖ້າບໍ່ມີ FC ນີ້ ເຮົາຄືຊິບໍ່ມີມື້ນີ້ເນາະ ເພງເນາະ ເຮົາຄືຊິບໍ່ມີມື້ນີ້ ເຮົາກໍຄືຊິ ຊ່ອງເຮົາກໍຄືຊິບໍ່ເຕີບໃຫຍ່ ເວົ້າງ່າຍໆຊະເນາະ ເພງເນາະ ສິ່ງທີ່ FC ເຕືອນ ສິ່ງທີ່ FC ບອກ ເຮົາກໍຮັບຟັງເນາະ ເຮົາກໍຮັບຟັງ ແລະກໍຂໍຂອບບຸນຂອບຄຸນຜູ້ຢູ່ໃກ້ຢູ່ໄກ ຜູ້ຄອຍຜັກດັນເນາະ ເພງເນາະ ໃນຫຼາຍໆເລື່ອງພີ່ນ້ອງເອີຍເນາະ ຢ່າງເຊັ່ນຄືເຮົາເຂົ້າໄປຖ່າຍຄລິບ ຄືອັນເຂົານ້ອງແຕ້ນີ້ ຄືທາງບ່າວວຽງກໍຖ່າຍຄລິບຕັ້ງແຕ່ໃນຊ່ວງອັນກ່ອນໆພຸ້ນ ກະມີຫຼາຍເລື່ອງເນາະ ກະມີຫຼາຍເລື່ອງ ເຮົາກໍເຄີຍແນະນຳເພິ່ນຢູ່ພີ່ນ້ອງເອີຍເນາະ ໃນການອັນ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ ແລະກະໃນການທີ່ຍົກມືໄຫວ້ຢູທູບເບີເນາະ ເວລາເຫັນກ້ອງ ເວລາເຫັນກ້ອງ ແລະກະບໍ່ຢາກໃຫ້ນ້ອງໆນີ້ຫຼົງຕົວເອງເນາະ ເພງເນາະ ແລະກະເຮົາກະຊິພະຍາຍາມບອກສອນນ້ອງໆເນາະ ເພງເນາະ ພະຍາຍາມບອກສອນນ້ອງໆ ບາງເທື່ອບາງທີກະລືມເນາະ ເພງເນາະ ບ້ານນອກບ້ານນາເຮົາ ບາງເທື່ອບາງທີກໍບໍ່ຈັກ ແລະກໍເລີຍທີ່ວ່າບໍ່ຄິດໃສ່ຈຸດນັ້ນເນາະ ເພງເນາະ FC ຫຼາຍໆຄົນເພິ່ນກໍຄອມເມັນກັນເຂົ້າມາຢູ່ວ່າ ບ່າວວຽງເອີຍ ພະຍາຍາມບອກສອນເດີ ບອກສອນນ້ອງໆເດີວ່າເນາະ ກໍມີຫຼາຍເລື່ອງຢູ່ທີ່ວ່າເພິ່ນໂທມາລົມມາຄຸຍເນາະ ເພງເນາະ ກະເລື່ອງບາງເທື່ອບາງທີ ຄືເຮົາບໍ່ຢາກ ເຮົາອອກຄລິບ ແລ້ວກະເຮົາຊິຕັດເອົາເປັນບາງຊ່ວງບາງຕອນອອກມາຄຸຍກັນ ແບບວ່າເຮົາອອກໄປລາງເທື່ອມັນບໍ່ຈົບບໍ່ງາມເນາະ ເພງເນາະ ການເວົ້າການຈາ ໂນ່ນນັ້ນນີ້ ບ່າວວຽງຊິບໍ່ຄ່ອຍຢາກເອົາອອກເນາະ ບໍ່ຢາກເຜີຍແຜ່ ຈັກໜ້ອຍ FC ຊິດຣາມາ ເຮົາກະອັນນັ້ນ ໃນເມື່ອມັນຈົບລົງດ້ວຍດີແລ້ວກະຜ່ານໄປເນາະ ດີແລ້ວລະພີ່ນ້ອງເອີຍເນາະ ມີທາງຜູ້ຫຼັກຜູ້ໃຫຍ່ ເພິ່ນເຮັດເຮືອນເຮັດຊານໃຫ້ ໃຫ້ໄດ້ຢູ່ໄດ້ ມີບ່ອນພັກບ່ອນເຊົາ ສົມມຸດວ່າເປັນຫັ້ນເປັນນີ້ເນາະ ເຮົາມາຢູ່ມາເຊົາກໍຊິບໍ່ໄດ້ໄປນອນຊົນອາໄສຢູ່ເຮືອນໝູ່ເນາະ ຄືໃນຕອນນັ້ນ ຄືຕອນນ້ອງແຕ້ເລີກກັບຜົວ ປະກັບຜົວ ໃນແຕ່ກ່ອນຫັ້ນກະຫຼາຍຄົນມາຢູ່ເຮືອນນ້ອຍຫຼັງເກົ່າ ຫຼັງທີ່ເພິ່ນນັ້ນຢູ່ແຕ່ກີ້ກະຢູ່ບໍ່ໄດ້ ນ້ອງແຕ້ກໍໄປນອນຢູ່ເຮືອນເຂົາເຈົ້າໃນຕອນນັ້ນນະ. ອັນນີ້ກໍດີແລ້ວລະ ມີທາງຜູ້ຫຼັກຜູ້ໃຫຍ່ ຕໍ່ໄປກໍເພິ່ນເຮັດຮົ້ວເຮັດຫຍັງໃຫ້ ມີທຸກຢ່າງເນາະ ເພງເນາະ ມີທຸກຢ່າງ ແລ້ວກໍອາດຈະດີຂຶ້ນກວ່າເກົ່າເນາະ ນ້ອງໆເຂົາເຈົ້າ ຄືທາງຕາຈ້ອຍລາວເວົ້າ ຄືລູກລາວ ຖ້າເຂົາເຈົ້າຮຽນຈົບຮຽນຫຍັງນະ ສົມມຸດວ່າເຂົາຢາກມາກະ ເຂົາກໍມາພີ້ ແຕ່ວ່າເຮົາກໍເວົ້າໃນເລື່ອງການຮຽນນີ້ ເຮົາຍັງບໍ່ຮູ້ເລື່ອງອະນາຄົດເນາະ ເພງເນາະ ຂະໜາດໂຕເຮົາເອງກໍຍັງຮຽນບໍ່ຈົບເນາະ ພີ່ນ້ອງ ຄືໂຕບ່າວວຽງນະ ຕອນແລກຄິດວ່າຊິຮຽນໄປນັ້ນນີ້ ແຕ່ວ່າຈົບ ມ.3 ເຮົາກໍຢ່າ ພໍອ່ານໄດ້ຂຽນອອກ ພີ່ນ້ອງເນາະ ພໍອ່ານໄດ້ຂຽນອອກ ອັນໃນເລື່ອງອະນາຄົດ ບາງຄົນວ່າຊິໃຫ້ຮຽນຈົບ ມ.5 ມ.6 ໄປ ມັນບໍ່ອັນນັ້ນ ພີ່ນ້ອງເນາະ ກະ FC ຫຼາຍໆຄົນກະ ຄຳວ່າເຮົາຊິເວົ້າຫຼາຍກະ ບາງ FC ເພິ່ນກະຄອມເມັນກັນເຂົ້າມາເນາະ ພີ່ນ້ອງເນາະ ຄືເຮືອນຕູ້ໂສມເນາະ ທີ່ບ່າວວຽງໄປຖ່າຍ ໄປແຕ່ລະມື້ ໄປແຕ່ລະມື້ກະ ມັນບໍ່ມີຄວາມຄືບໜ້າ ບາງ FC ເພິ່ນກະຄອມເມັນ ມາແນວທາງທີ່ວ່າມັນບໍ່ດີຫັ້ນແຫຼະ. ເຖິງປານໃດເດ້ຊິໄປເຮັດມາເນາະ ເຫັນຕັ້ງແຕ່ເສົາເກເລຢູ່. ຈັກໜ້ອຍພໍ່ຕູ້ຊິຕາຍກ່ອນ ບໍ່ໄດ້ຢູ່ເຮືອນຊ້ຳ ເພິ່ນວ່າເນາະ. ອັນນີ້ກໍຢາກໃຫ້ເຂົ້າໃຈເນາະ ພີ່ນ້ອງເນາະ ທຸກສິ່ງທຸກຢ່າງມັນກໍຄ່ອຍເປັນຄ່ອຍໄປ ເພິ່ນກໍໄປຕາມງານ ໄປຕາມສະເຕັບງານຂອງຜູ້ໃຫຍ່ເພິ່ນເນາະ. ຂັ້ນຕອນແລກເພິ່ນໃຫ້ເຮັດ ຕັ້ງເສົາເທຄານນະ ຂັ້ນຕອນຕໍ່ໄປເພິ່ນໃຫ້ເຮົາເອົາດິນເຂົ້າເນາະ ເອົາດິນເຂົ້າແລ້ວ ເພິ່ນໃຫ້ເຮົາເບິ່ງໄມ້ເບິ່ງຫຍັງເນາະ ພີ່ນ້ອງເນາະ. ຕອນນີ້ກໍຍັງ ຂັ້ນຕອນຕໍ່ໄປກໍຄືວ່າໄລ່ໄມ້ໄລ່ຫຍັງມາ ແລ້ວກໍຄືວ່າມຸງຫຼັງຄາຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຕ້ອງລໍເພິ່ນເນາະ ເພິ່ນກໍຫາເງິນຫາຄຳຄືກັນ ໃຫ້ FC ເຂົ້າໃຈເນາະ. FC ນະບໍ່ໃຫ້ໃຈຮ້ອນເນາະ ພີ່ນ້ອງເນາະ. ຖືວ່າວຽງກໍຮັບຟັງເບິດທຸກຄອມເມັນ ພີ່ນ້ອງເອີຍເນາະ ທຸກການຕິຊົມ ແລ້ວກະເຮົາກໍຊິພະຍາຍາມປັບປຸງ ແລະ ແກ້ໄຂ. ເຮົາຜູ້ເຮັດ ຫຼືວ່າເຮົາເປັນຜູ້ສະພານບຸນນີ້ ເຮົາກະຢາກແລ້ວ ຢາກແລ້ວຢູ່ເນາະ. ແລ້ວກະມັນ ຊ່ວງນີ້ກໍຄືເວົ້າຫັ້ນແຫຼະ ໜ້າຟ້າໜ້າຝົນເນາະ ພີ່ນ້ອງ. ກະມື້ນີ້ກະອອກໄປຫາເລາະເບິ່ງ ບາງເຈົ້າເຂົາກະນັ້ນແລ້ວ ພີ່ນ້ອງເນາະ ບາງເຈົ້າເຂົາກະຫວ່ານເຂົ້າແລ້ວນະ. ບ່າວວຽງເອງກະຊິນັ້ນ ສອງມື້ແລ້ວບໍ່ໄດ້ໄປຫາພໍ່ຈ່ອຍເນາະ ພີ່ນ້ອງເນາະ. ດຽວຊິໂທຫາເພິ່ນກ່ອນ ພີ່ນ້ອງເອີຍເນາະ. ດຽວຊິໂທຫາເພິ່ນ ຄັນຊິຕິດແຫຼະ ພີ່ນ້ອງເອີຍ. ຖາມຂ່າວ ຄືວ່າເຫັນຖ່າຍຮູບຖ່າຍຫຍັງ ໄດ້ອຶ່ງໄດ້ຫຍັງບໍ່? ຖ້າວ່າເພິ່ນຊິຕິດເພິ່ນ ຢ້ານຝົນຕົກຝົນຫຍັງ ບາງເທື່ອບາງທີເຂົາເຈົ້າອາດຊິນະ ເຮັດຢູ່ເນາະ. ໂລ ອາໂລ ເອີຍ ໝົດ ອັນ ໄລ່ອຶ່ງບໍ່? ໂດຍ ສະບາຍດີ ໂດຍ ໄລ່ອຶ່ງບໍ່? ຄືເຫັນລຸງປອນຖ່າຍອຶ່ງ. ອີຫຍັງນະ? ຝົນຕົກແຮງບໍ່ທາງພຸ້ນນະ? ດຽວໆ ເວົ້າເລື່ອງອັນ ເວົ້າກັບພໍ່ຈ່ອຍເນາະ ພໍ່ຈ່ອຍກ່ອນເນາະ. ພາກັນເຮັດຫຍັງຄືເຮົາ ຄືວ່າຊ່ຳນີ້ແຫຼະຍັງນອນຢູ່ ໄປກ້ານອຶ່ງເດິກບໍ່? ເຈັບຄໍນະ ກໍມັນນີ້ຂ້ອຍເວົ້າສຽງບໍ່ຊັດ. ເຈັບຄໍ ໄປກິນອີຫຍັງເຈັບຄໍ? ຝົນຕົກແຮງບໍ່ທາງນັ້ນເມື່ອຄືນນີ້? ວ່າຊິຂຶ້ນໄປມື້ເຊົ້ານີ້ ລົດມືດເບິດທີບ. ກໍຄືໄດ້ຍິນຢູ່. ບໍ່ໄດ້ຍິນບໍ່? ໄດ້ຍິນແຫຼະ. ວ່າຊິຂຶ້ນໄປມື້ເຊົ້ານີ້ ມັນມືດ ມັນມືດຝົນເລີຍ ກໍເລີຍໄປບໍ່ຮອດ. ແວະໄປບ້ານນ້ອງແຕນີ້ວ່າ ທີ່ວ່າຝົນຕົກບໍ່ທາງພຸ້ນມື້ນີ້? ຕົກ ຕົກບໍ່ດຽວນີ້ກະ? ຄືນນີ້ໄດ້ຊະ ແຮງບໍ່? ແຮງຫັ້ນແຫຼະ. ໄດ້ອຶ່ງບໍ່? ເອີ ພໍໄດ້ກິນຢູ່ ພໍໄດ້ກິນ. ສະເພາະເຫັນລຸງປອນຖ່າຍອຶ່ງລົງ ພວກນີ້ໄປກ້ານອຶ່ງແລ້ວຫວາ. ແມ່ນລຸງປອນຢາກມີຂອງຝາກບໍ່? ເອົ້າ ເຫັນເພິ່ນຖ່າຍລົງໃນເຟສເພິ່ນຫັ້ນເດ້ ຂ້ອຍວ່າພວກນີ້ໄດ້ອຶ່ງຫຼາຍປະຈັກ ອັນນີ້ວ່າຫາຊື້ຢູ່ມື້ວານ ມື້ເຊົ້ານີ້ນຳບ້ານເຂົາ ເຂົາບໍ່ໄດ້. ສະແດງວ່າຝົນແຮງເຕີບເນາະ. ແຮງເຕີບແຫຼະ. ທາງບ້ານເຮົາກໍແຮງຢູ່ ບໍ່ດົນໄດ໋ ຫຼັງຄາເລົ້າເຖົ້າແມ່ໄປຈົນເບິດເລີຍ ບໍ່ໄດ້ເຫຼືອຫຍັງຈັກແຜ່ນ ຫຼັງຄາເລົ້າລາວ. ບ້ານໜອງໝາກແງວບໍ່ໄດ້ແຮງປານໃດ ມັນມາແຕ່ເຮືອນຕັ້ງແຕ່ມື້ເຊົ້າ. ມັນຢ້ານປາໜອງຊານ້ອຍເຈົ້າຕາຍເບິດໄດ໋ຫັ້ນນະເນາະ. ມັນຢ້ານປາໜອງຊານ້ອຍເຈົ້າຕາຍ ມັນໃກ້ຊິບົກແລ້ວມື້ນະ. ຫຼາຍສ່ຳເກົ່າອີກແລ້ວນ້ຳ. ຫຼາຍສ່ຳເກົ່າແລ້ວຕິ. ທີ່ວ່າອັນຊິຂຶ້ນໄປພຸ້ນໂດດມືດແຮງອີ່ຫຼີ ມື້ເຊົ້ານີ້ໝອກ ມືດແລ້ວກໍໝອກລົງທົ່ວເບິດ. ແລ້ວກໍອັນ ມັນມີຝົນຕົກຢູ່ ອັນມື້ນີ້ນະ ອັນຕົກທາງຄຳມ່ວນພຸ້ນ ຕອນເຮົາຢູ່ເຮືອນຕັ້ງແຕ່ ອັນຟ້າຮ້ອງຕຶມຕຳຕຶມຕຳ ເຮົາປົບມາເລີຍ. ແມ່ນ ແມ່ນ ມີແຕ່ໝອກລົງຄືວ່າ ເຫັນຂ່າວໆຢູ່ເດ້ ເຫັນຂ່າວໆລົງວ່າຫຼັງຄາເຮືອນຄົນໄປຢູ່ເດ້ມື້ນີ້. ແຕ່ວ່າບໍ່ໄດ້ລົມບໍ່ທາງຜູ້ມື້ຄືນນີ້? ໂອ້ຍ ຄືກັນ ລົມຄືກັນ. ຄືໄປກາງດຶກຊະ ຟ້າບໍ່ໄດ້ເຫຼື້ອມບໍ່? ເຫຼື້ອມມັນຈ້າ ເຫຼື້ອມມັນຈ້າ ເຫຼື້ອມແນ່ແລ້ວຈັ່ງໄດ້ໄປ. ອໍ ເຫັນລຸງປອນຖ່າຍລົງໃນອັນນັ້ນ ໃນສະຕໍຣີເພິ່ນເນາະ ມີແຕ່ອຶ່ງເຜົາ. ໂອ້ ວ່າພວກນີ້ໄດ້ອຶ່ງຫຼາຍໄປຈັກ ອັນນີ້ວ່າບໍ່ໄດ້ຂຶ້ນໄປ. ເຮັດຫຍັງຊະມື້ນີ້? ຮະ? ບໍ່ໄດ້ເຮັດຫຍັງເລີຍ. ບໍ່ໄດ້ເຮັດຫຍັງເນາະ? ບໍ່. ເຕົາເພິ່ນບໍ່ໂຢດບໍ່ ຝົນຕົກແຮງຄືນ? ບໍ່ໄດ້ ບໍ່ໄດ້ໂຢດ. ຝົນຕົກອີກເທື່ອໜ້ານີ້ກໍຢ້ານຫວ່ານເຂົ້າຢູ່ເບິ່ງນີ້ເນາະ. ຢ້ານຫວ່ານຢູ່ໄດ໋. ບ້ານເຮົາກໍມີຜູ້ຫວ່ານນະໄດ໋. ມື້ນີ້ເຮົາອອກໄປຈອບນາກໍເຫັນເຂົາເຈົ້າຫວ່ານຢູ່. ເມຍເຮົາກໍຢາກຫວ່ານ ຟັງເບິ່ງຝົນຕົກອີກເທື່ອໜ້າກ່ອນວ່າ. ຝົນຕົກເທື່ອດຽວຫວ່ານໄປ ພໍດີເຂົ້າມັນຊິຕຶງແລ້ວ ມັນຊິດີດ ຢ້ານມັນບໍ່ຕົກ. ດຽວມັນຕົກນຳມັນແລ້ວເດ້. ຕົກອີກເທື່ອໜ້າກໍຊິເລີ່ມຫວ່ານແລ້ວ. ເປັນຈັ່ງໃດພໍ່ໃຫຍ່ແມ່ໃຫຍ່ ເຂົ້າໄປຢ້ຽມລາວຢູ່ບໍ່? ໄປຢູ່. ມັນລົມຊ້ຳມື້ຄືນນີ້ ອັນລາວເອົາອັນນັ້ນຢູ່ບໍ່? ລາວເອົາອັນຜ້າປົກປູນຢູ່ບໍ່? ເຂົ້າໄປເບິ່ງຢູ່ແລ້ວ ບໍ່ໄດ້ປຽກເລີຍປູນນະ. ບໍ່ໄດ້ປຽກບໍ່? ບໍ່. ຢ້ານວ່າມັນລົມແຮງ. ແຕ່ເຮືອນກະລ່າງເຮືອນລາວມັນຕ່ຳແດ່ເນາະ. ແມ່ນ ມັນຕ່ຳກະລ່າງເຮືອນລາວ. ກະລ່າງເຮືອນລາວມັນຕ່ຳ ມັນອາດຈະບໍ່ສາດ. ບໍ່ໄດ້ໂທຫຼິ້ນນຳລູກບໍ່? ແຕ່ວ່າ ແມ່ນ ໂທຢູ່. ໂທຢູ່ເນາະ. ແມ່ນ. ແຕ່ເພິ່ນເຈາະນ້ຳແລ້ວ ແລ້ວເພິ່ນຊິມາຂຶ້ນເຮືອນ. ແມ່ນ. ເຈາະນ້ຳແລ້ວກ່ອນເພິ່ນວ່າ. ທາງຜູ້ໃຫຍ່ມາແລ້ວມັນບໍ່ມີນ້ຳມີຫຍັງໃຊ້ເລີຍ ຄຳຊິມາກໍຢ້ານລຳບາກເພິ່ນ. ແມ່ນແຫຼະ. ນ້ຳນຳຫັ້ນກໍມັນໃຊ້ບໍ່ໄດ້ ມັນຫຍຸ້ມອອກຈະເດັດຈະເດັດ ບັດອອກມາບັດແລງຈັກ. ນ້ຳແດງໆ ນ້ຳອັນນັ້ນ. ມັນເປັນແນວໃດເນາະ? ວ່າ ໄປການເດິກບໍ່ມື້ຄືນນີ້ ຈັ່ງວ່າຍັງນອນ? ບໍ່ເດິກປານໃດ. ຝົນນີ້ຕົກລຸ້ນດຽວກັນນະ ຝົນນີ້ເນາະ. ແມ່ນແຫຼະ. ມື້ເຮົາມາມື້ນັ້ນນະ ບໍ່ໄດ້ຕົກເລີຍບໍ່? ບໍ່ແລ້ວ ບໍ່ໄດ້ຕົກ. ມື້ດຽວໜຶ່ງນະ. ຕົກລວມ. ເຮົາມາມື້ນັ້ນກໍມາຮອດບ້ານລົມບຶ້ນໆ ໄປແລ້ວ ບັດສະໝ້ອຍເລີຍບໍ່ໄດ້ຕົກ. ເອົາແຫຼະ ໂທຖາມຂ່າວເບິ່ງ ຢ້ານວ່າໄດ້ອຶ່ງຫຼາຍ ຈົ່ງໄວ້ໃຫ້ຕົ້ມແມ່ນເລີວະ. ຮະ? ຄຳໄປຫຼາຍ ຄຳມັນຫຼົ່ນນະ ຄືຊິບໍ່ໄດ້ເດ້ເນາະ. ຄັນວ່າຂຶ້ນມາມື້ອື່ນຊິບໍ່ໄດ້ຕົ້ມເນາະ. ໂອເຄຊະ ໂອເຄ ໂທໄປຫຼິ້ນນຳ. ໂດຍ ໂດຍ ໂດຍ. ພີ່ນ້ອງເນາະ ໂທໄປຫຼິ້ນໄປຫົວນຳເພິ່ນ ເພາະວ່າບໍ່ໄດ້ຂຶ້ນໄປສອງມື້ແລ້ວ. ມື້ເຊົ້ານີ້ ຕອນເຊົ້າຄິດວ່າຈະໄປຢູ່ ບັດມັນມືດຟ້າມືດຝົນມາ ຢ້ານການເດີນທາງມັນໄກ ມັນໄກກໍຢ້ານມັນລຳບາກ ພາຍຸແດ່ຊ່ວງນີ້ນະ ບໍ່ແມ່ນຫຍັງດອກ ພາຍຸມັນກໍຊິອັນຕະລາຍແດ່ ເພາະວ່າມັນຢາກມີລົມ ຢາກມີລູກເຫັບຕົກເນາະ. ບ່າວວຽງກໍເລີຍເລືອກທີ່ຈະຫາຖ່າຍຄລິບແຖວໃກ້ນີ້ກ່ອນເນາະພີ່ນ້ອງເນາະ. ພໍດີແລ້ວລະພີ່ນ້ອງເອີຍເນາະ ຖ້າທາງຜູ້ຫຼັກຜູ້ໃຫຍ່ເພິ່ນສົ່ງເງິນສົ່ງຫຍັງມາ ແລ້ວເຮົາກໍຊິໄປດຳເນີນການງານເຮົາ ແບບເຮົາກໍຖ່າຍງານການເຮົາ ຖ້າວ່າໄດ້ເງິນໄດ້ຄຳຈາກຜູ້ໃຫຍ່ເພິ່ນເນາະ ເຮົາກໍຈະໄປເຮັດວຽກຂອງເຮົາເນາະ ແລ້ວກໍສູ້ຕໍ່ໄປພີ່ນ້ອງເອີຍເນາະ. ໃນການເຮັດຄລິບກໍຟັງຄອມເມັນ ຟັງ FC ເບິດທຸກຢ່າງຫັ້ນແຫຼະພີ່ນ້ອງເນາະ. ຖ້າວ່າເຮົາເວົ້າບໍ່ຖືກເນາະ ຖ້າວ່າເຮົາເວົ້າບໍ່ຖືກ ຫຼືວ່າບາງເທື່ອບາງທີນີ້ ຄຳເວົ້າ ຄວາມໝາຍ ຄວາມລາວເຮົາ ຫຼືວ່າອັນນັ້ນນີ້ກັບຄວາມໝາຍຂອງ FC ຝັ່ງໄທເນາະພີ່ນ້ອງເນາະ ບາງເທື່ອມັນອາດຈະໝາຍຄວາມອອກມາແຕກຕ່າງກັນເລັກໆນ້ອຍໆເນາະພີ່ນ້ອງເນາະ. ຖ້າວ່າເຮົາເວົ້າບໍ່ຖືກບໍ່ຕ້ອງເນາະ ເຮົາອ່ານແລ້ວເຮົາອາດຈະແປຄວາມໝາຍຂອງເພິ່ນບໍ່ເຂົ້າໃຈ ແລ້ວກະນູ້ນນັ້ນນີ້ ກະຕ້ອງກາບຂໍໂທດຂໍອະໄພເນາະ ໃນທຸກຄອມເມັນເນາະພີ່ນ້ອງເນາະ ທຸກການຕິຊົມ ເພາະວ່າເຮົາກະຊິພະຍາຍາມເຂົ້າໄປຖ່າຍ ແລ້ວກະຊິປັບປຸງແນວໃດທີ່ວ່າມັນບໍ່ຖືກບໍ່ຕ້ອງ ແນວໃດທີ່ບໍ່ງາມເນາະ. ບາງເທື່ອບາງທີບ່າວວຽງເອງກະອາດຈະເປັນຄົນເວົ້າຕົງເນາະ ຕົງຫຼາຍກະບໍ່ດີເນາະ ຕົງຫຼາຍກະບໍ່ດີ ຄືເພິ່ນເວົ້າຫັ້ນແຫຼະ ອາດຈະມີຫຍັງເວົ້າອອກມາໂດຍທີ່ວ່າອາດຊິຜິດພາດຈາກ FC ມຸມມອງຂອງຈາກ FC ເນາະພີ່ນ້ອງເນາະ. ແຕ່ເຮົາກະຍັງຄິດຮອດຄິດເຖິງເບິດທຸກຄອມເມັນແຫຼະພີ່ນ້ອງ. ບາງຊ່ວງບາງຕອນນີ້ຄອມເມັນມັນຫຼາຍ ເຮົາກະອ່ານໄປເບິດເນາະພີ່ນ້ອງເນາະ ອ່ານໄປເບິດ ແຕ່ວ່າຕອບບໍ່ໄຫວພີ່ນ້ອງເນາະ ມີແຕ່ວ່າກົດໃຈກົດຫຍັງໃຫ້. ແຕ່ວ່າບາງຊ່ວງບາງຕອນຄອມເມັນໜ້ອຍເນາະ ຄອມເມັນໜ້ອຍ ບ່າວວຽງກະຕອບເນາະພີ່ນ້ອງເນາະ. ກະຂອບມົກຂອບໃຈທີ່ວ່າ FC ບໍ່ລືມກັນເນາະພີ່ນ້ອງເນາະ ຄືວ່າໃນຊ່ວງໃນຕອນທຸກສິ່ງທຸກຄົນເນາະ YouTube ນີ້ກະຕ້ອງຜ່ານດຣາມາ ຕ້ອງຜ່ານເລື່ອງລາວຮ້າຍໆ ຕ້ອງຜ່ານກະແສຮ້າຍໆລົບໆ ມັນກະຕ້ອງມີມາຫຼາຍພີ່ນ້ອງເອີຍເນາະ ມີມາຫຼາຍ ບໍ່ວ່າຈະເປັນຊ່ອງນ້ອຍຫຼືຊ່ອງໃຫຍ່ ເພິ່ນກະຜ່ານໃນຈຸດນີ້ຢູ່ແລ້ວພີ່ນ້ອງເນາະ ຜ່ານມາເບິດທຸກຄົນຫັ້ນແຫຼະພີ່ນ້ອງເອີຍ. ຄອມເມັນມັນກະມີກະແສລົບໆ ແນວໃດມັນດີເຮົາກະເກັບມາຄິດເອົາເນາະ ແນວໃດມັນບໍ່ດີກະປ່ອຍຜ່ານ ຈັກໜ້ອຍສິ່ງຕ່າງໆນານາມັນກະຊິຜ່ານໄປເນາະພີ່ນ້ອງເນາະ. ຄືນ້ອງແຕເພິ່ນໂທມາມື້ນີ້ກະ ເພິ່ນກະມີເລື່ອງຄຸຍກັບບ່າວວຽງຢູ່ນູ້ນນັ້ນນີ້ເນາະ ໃນການຄຸຍກັບທາງຜູ້ຫຼັກຜູ້ໃຫຍ່ນີ້ແຫຼະພີ່ນ້ອງເອີຍເນາະ ໃນການຄຸຍກັບທາງຜູ້ຫຼັກຜູ້ໃຫຍ່ ເພິ່ນຄຸຍກັບນ້ອງແຕ ແລະເພິ່ນກະໃຫ້ນ້ອງແຕໂທມາຫາບ່າວວຽງເນາະ ນູ້ນນັ້ນນີ້. ແຕ່ວ່າບ່າວວຽງບໍ່ໄດ້ເອົາອອກຄລິບເນາະພີ່ນ້ອງເນາະ ບ່າວວຽງບໍ່ໄດ້ເອົາອອກຄລິບ ບໍ່ຢາກໃຫ້ FC ເວົ້ານູ້ນນັ້ນນີ້ນະພີ່ນ້ອງ ມີແຕ່ວ່າເບິ່ງໄປແບບອັນນັ້ນ ເບິ່ງໄປແບບຕາມທຳມະຊາດເນາະຂອງເຮົາ. ມາ ໂອ້ ພີ່ນ້ອງ ອັນນີ້ກໍຄືວ່າແມ່ຄົວບໍ່ຢາກກັນ ເຮັດເຮືອນຄົວໃຫ້ ເຮັດເຮືອນຄົວໃຫ້ງາມແລ້ວບັດ ຍັງຫວງຢູ່ ຫວງບ່ອນຢູ່ບ່ອນເຊົາ ບັດນີ້ຫວງເຮືອນຄົວ ບັດແບບບໍ່ຢາກອັນນັ້ນ. ເອົາໄປໄດ້ໃສ່ຂອງໃໝ່ ໃໝ່ ຫວງແລ້ວບໍ່ຢາກໃຊ້ ມີແຕ່ມາຊ່ວຍເຂົ້າ ຊ່ວຍເຂົ້າ ແລ້ວກະເຮົາຫັ້ນຜັກຫັ້ນຫຍ້າຢູ່ນີ້ຊື່ ພີ່ນ້ອງເອີຍ. ແບບພີ່ນ້ອງອັນຊິຍັງເຫຼືອແຕ່ເຕົາຊື່ນະ ເຕົາອັນຫຼັງໄຟນີ້ ເພາະວ່າເພິ່ນຢ້ານເຮືອນເພິ່ນລຳນະ ເພິ່ນ ເປັນຖ້ວຍເປັນບ່ວງຫຍັງນີ້ ເອົາເຂົ້າມາເບິດແລ້ວ ເປັນພວກເຄື່ອງປຸງ ຢ້ານເຮືອນລຳເນາະ ແຕ່ວ່າພວກເຄື່ອງປຸງເຄື່ອງຄົວນີ້ຢູ່ໃນນີ້ພີ່ນ້ອງເອີຍ ເອົາເບິດເລີຍ ຢູ່ໃນນີ້. ແຕ່ວ່າມື້ນັ້ນມື້ທາສີ ສີບໍ່ພໍ ບ່າວວຽງບໍ່ໄດ້ຊື້ສີຮອງພື້ນ ສີບໍ່ພໍ ມັນກໍເລີຍຢາກກະລ່າງກະລາວແດ່ພີ່ນ້ອງ. ສະເພາະໄດ້ແຕ່ແຄ່ນີ້ແຫຼະ ຖັງ 500 ບາດ 500 ກວ່າບາດນະ. ນີ້ພີ່ນ້ອງເອີຍ ມານີ້ ສະເພາະແຕ່ນີ້ບ່າວວຽງທາໄດ້ແຕ່ສອງລອບ ມານີ້ ຖ້າວ່າເຮົາໄດ້ກະເບື້ອງຂຶ້ນມາຕິດ ຂຶ້ນມາສະເໝີໂຕນີ້ ອອກກະພຸ້ນນີ້ ໂອ້ຍ ແຮງກະເຕັກ ເພິ່ນຮອດຊິບໍ່ນັ້ນ. ມານອນຢູ່ພີ້ໄດ້ແຫຼະ. ອັນນີ້ຄືວ່າເອົາມາເກັບສາກພີ່ນ້ອງເອີຍເນາະ ເຮັດ ໂຕໃນນີ້ເຮັດໄວ້ເກັບສາດ ມັນບໍ່ມີຖ້ວຍບ່ວງໃສ່ ເລີຍເກັບສາດດີກວ່າ. ມັນໜູເຈາະ ເມືອ ເພາະວ່າເຮົາເອົາໄວ້ທາງອັນນັ້ນນີ້ ໜູເນາະເຮີ້ຍເນາະ. ໜູ ເອົາໄວ້ໃນເຮືອນນີ້ 20 ຜືນແມ່ມັນນັ້ນນະ. ໜູກັດຖິ້ມນະ ພໍດີ 20 ຜືນ. ຄືວ່າສາດນີ້ກະ ສາດອັນນີ້ນະ ແມ່ນ້ອງບິວຕີ້ເພິ່ນເປັນຄົນຕຳ. ໄປເອົາຢູ່ບ້ານບຶງບະພຸ້ນເດ້. ໄປເອົາຜືມາ ແລ້ວກໍເປັນຄົນຕຳ ຕຳເອງນະ ນັບຕັ້ງແຕ່ສາດແພນີ້ ຄືວ່າຕຳເອງພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແຫຼະ ຜິດພາດປະການໃດກໍຕ້ອງໂທດຂໍອະໄພນຳແມ່ໆ FC ເດີພີ່ນ້ອງເອີຍເນາະ. ຢູ່ບ້ານຢູ່ເຮືອນພີ່ນ້ອງ ມື້ນີ້ເຂົ້າມາແຕ່ເວັນເນາະ ເຂົ້າມາແຕ່ເວັນ ຊິໃຫ້ເມຍເຮັດກັບເຂົ້າແຊບໆໃຫ້ກິນພີ່ນ້ອງເອີຍເນາະ. ກໍຄືວ່າບໍ່ມີຫຍັງດອກແນວແຊບໆ ກໍພໍດີບ່າວວຽງຊື້ໝູມາເນາະ ຊື້ໝູມາແລ້ວກໍຊິລາບໝູໃຫ້ແດ່ກິນພີ່ນ້ອງເນາະ. ມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ມາຕິຊົມທຸກຄອມເມັນພີ່ນ້ອງເອີຍເນາະ. ບ່າວວຽງກໍຂໍຂອບອົກຂອບໃຈຫຼາຍ ຖ້າວ່າສິ່ງໃດທີ່ບ່າວວຽງຜິດພາດກໍຕ້ອງກາບຂໍໂທດຂໍອະໄພນຳແມ່ໆ FC ຫຼືວ່າເອື້ອຍໆອ້າຍໆເດີ ນ້ອງໆເນາະ. ຖ້າວ່າອາຍຸໜ້ອຍກວ່າວຽງກໍເປັນນ້ອງ ຖ້າວ່າອາຍຸຫຼາຍກໍລື່ນກໍອ້າຍພີ່ນ້ອງເອີຍເນາະ. ຖ້າວ່າອາຍຸຫຍັບຂຶ້ນໄປກໍແມ່ໆ FC ຫຼືວ່າລຸງປ້ານ້າອາພີ່ນ້ອງເອີຍເນາະ. ບ່າວວຽງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ກໍຊິລ່ຳລາໄປກ່ອນພີ່ນ້ອງເອີຍ ຢູ່ດີມີແຮງເນາະ ພຽງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.